ຄົນຫຼໍ່ພີ່ນ້ອງເນາະ ໜ້າຕາດີດັງໂດ່ງຂະໜາດເລີຍເດ້ພີ່ນ້ອງ. ນີ້ ເບິ່ງຂ້າງໆກ່ອນ. ບໍ່ ລາວແນມມານຳໄດ໋ ລາວແນມມານຳພີ່ນ້ອງເອີຍເນາະ. ເພິ່ນຢາກໄອນະນີ້ນ້ອງເອັດ ລາວເຈັບຫົວ. ໂອ້ ຂໍໂທດເດີ. ເປັນແນວໃດຄືວ່າລາວເຈັບຫົວ? ສອງມື້ແລ້ວ. ເຈົ້າກໍຮູ້ວ່າລາວເຈັບຫົວ? ລາວໄອຕະຫຼອດ ເບິ່ງກະໂຕລາວຮ້ອນ. ບໍ່ໄດ້ໄປຫາຄົນໄປຫາໝໍບໍ່? ບໍ່ ລາວໄອຕະຫຼອດກາງຄືນ. ໂອ້ ຄືບໍ່ພາໄປຫາໝໍແດ່ນີ້? ກາບສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ກັບມາຫານ້ອງອຸ້ມບຸນອີກແລ້ວພີ່ນ້ອງ. ພໍດີວ່າ FC ເພິ່ນຂໍມາວ່າຢາກເຈີນ້ອງອຸ້ມບຸນອີກແລ້ວ ເພິ່ນວ່າພີ່ນ້ອງເນາະ, ຢາກເຈີອຸ້ມບຸນອີກ ເພິ່ນວ່າ. ສະບາຍດີນ້ອງ. ສະບາຍດີ. ສະບາຍດີ ສະຫວັດດີຄັບ ສະຫວັດດີຄັບ. ຍິ້ມເລີຍພີ່ນ້ອງ ສະຫວັດດີຄັບ. ຄົນຫຼໍ່ເດ້ອີນີ້ຫາເນາະ. ຫຼໍ່ບໍ່? ຫຼໍ່ ຫຼໍ່ຫຼາຍ. ໜ້າຕາດີດັງໂດ່ງຂະໜາດເລີຍເດ້ພີ່ນ້ອງ. ນີ້ ເບິ່ງຂ້າງໆກ່ອນ. ບໍ່ ລາວແນມມານຳໄດ໋ ລາວແນມມານຳພີ່ນ້ອງເອີຍເນາະ. ເພິ່ນຢາກໄອນະນີ້ນ້ອງເອັດ ລາວເຈັບຫົວ. ໂອ້ ຂໍໂທດເດີ. ເປັນແນວໃດຄືວ່າລາວເຈັບຫົວ? ສອງມື້ແລ້ວ. ເຈົ້າກໍຮູ້ວ່າລາວເຈັບຫົວ? ລາວໄອຕະຫຼອດ ເບິ່ງກະໂຕລາວຮ້ອນ. ບໍ່ໄດ້ໄປຫາຄົນໄປຫາໝໍບໍ່? ບໍ່ ລາວໄອຕະຫຼອດກາງຄືນ. ໂອ້ ຄືບໍ່ພາໄປຫາໝໍແດ່ນີ້? ຈັກມື້ແລ້ວ? ສອງມື້. ບໍ່ສະບາຍເດ້ນີ້. ໄດ້. ໄຫ້ບໍ່ກາງຄືນ? ບໍ່ ບໍ່ໄຫ້ ແຕ່ກະໂຕລາວຮ້ອນ ລາວບໍ່ຄ່ອຍກິນນົມ. ເຊັດກະໂຕໃຫ້ຄົນນ້ອຍແດ່. ໄດ້. ກາງຄືນນະ ພາລູກໄປຫາໝໍແດ່ຕິນ້ອງເອັດ. ອາກາດປ່ຽນແປງ. ຮ້ອນບໍ່ຕອນນີ້ນະ? ໂດຍ. ບັກຫຼ້າ ບັກຫຼ້າບໍ່ສະບາຍບໍ່ລູກ? ໂອ້ຍ ພໍ່ກໍບໍ່ມີຮອດເວລານີ້ເນາະ ຊິໄປກົ້ນມັນອີກແຫຼະ. ໂດຍ. ກົ້ນກາງຄືນນີ້ໄດ໋. ໂດຍ. ບໍ່ວ່າໄປກາງຄືນ ໄປກາງເວັນແບບບໍ່ແພ້ມັນແດດ. ບໍ່ໄຫວບໍ່? ໂດຍ. ແດດແຮງ. ໂດຍ. FC ເພິ່ນວ່າໃຫ້ມາຫານ້ອງອຸ້ມບຸນອີກແດ່ ເພິ່ນວ່າຢາກຫຍອກນ້ອງອຸ້ມບຸນ ເພິ່ນວ່າພີ່ນ້ອງເນາະ. ໂດຍ. ມາເພິ່ນວ່າບໍ່ສະບາຍຊ້ຳ ພີ່ນ້ອງເນາະ. ໄປຫາໝໍ ໃຫ້ໝໍເພິ່ນເອົາຢາດີໄອໃຫ້ ຢາແກ້ໄຂ້ໃຫ້ນຳນ້ອງ. ນີ້ເດ້ຢູ່ບ້ານອັນນີ້ ຖ້າບໍ່ຊື້ຢາມາໃຫ້ເພິ່ນບໍ່ເຊົາງ່າຍໃດ໋. ໂດຍ. ເປັນໄດ້ສອງມື້ແລ້ວບໍ່? ໂດຍ ກຳລັງສອງມື້ ມື້ນີ້ ມື້ວານນີ້ລາວ. ໃຊ້ກະໂຕເບິ່ງ ບາຍມັນກ່ອນ ຂີ້. ເຢັນຢູ່. ໂດຍ. ຕອນນີ້ຫາເຢັນຢູ່ເດ້. ໂດຍ. ແຕ່ວ່າກາງຄືນຮ້ອນບໍ່? ໂດຍ. ໂອ້ ນອນລຳບາກແລ້ວບັດນີ້. ລາວໄອ ລາວໄອຕະຫຼອດ. ຄືກັນໂລດກັບລູກ ອັນນ່າ ລູກນ້ອງດາວນະ ອາການດຽວກັນນີ້ ໄຂ້ແບບດຽວກັນນີ້ແຫຼະ. ໂດຍ. ໄຂ້ຫວັດຄືກັນເນາະ. ໜ້າຕາເພິ່ນກໍຫຼໍ່ພີ່ນ້ອງເນາະ. ລູກນ້ອງດາວກໍຈິ້ມດິ້ມຢູ່ພີ່ນ້ອງເນາະ. ໜ້າຊິໄລ່ເລ່ຍແຫຼະ ອັນໄລ່ເລ່ຍກັນພີ່ນ້ອງເນາະ ກັບນ້ອງອຸ້ມບຸນນີ້. ນ້ອງອຸ້ມບຸນນີ້ຕາດຳພີ່ນ້ອງເນາະ. ຕາດຳ ແລ້ວກໍດັງໂດ່ງເນາະ. ຫຍອກ ຄະແນນເພິ່ນບໍ່ເປັນຫຍັງນີ້ ຄືແບບເພິ່ນຍິ້ມຄືຫຍັງນີ້ແຫຼະພີ່ນ້ອງເນາະ. ຫຳ ຈະເອລູກ ຈະ ຈະ ຈະ. ກາງຄືນເພິ່ນລຸກມາຫຼິ້ນຜູ້ດຽວເພິ່ນບອກ ຄະແນນວ່າເພິ່ນ ໂດຍ ນະ. ແຕ່ລາວນອນແບບນອນຄວ່ຳຕະຫຼອດແບບນີ້ລະ ລາວນອນນະ. ນອນຄວ່ຳ. ໂດຍ. ລະວັງໄດ໋ນ້ອງເອີຍ ເວລາເພິ່ນອັນນັ້ນ ເພິ່ນຫາຍໃຈບໍ່ອອກໄດ໋ ເຈົ້າຕ້ອງລະວັງດີມາກ. ພໍ່ແມ່ນອນຫຼັບລູກ ເພາະວ່າ ອັນນອນກວບໜ້າຢູ່ ອັນຕະລາຍ. ໂດຍ ຕະຫຼອດເລີຍ. ເພາະວ່າເພິ່ນກຳລັງເດ້ ເພິ່ນກຳລັງຮຶກຢາກຄວ່ຳເດ້. ໂດຍ. ຕ້ອງລະວັງນຳແຫຼະ ໂຕນີ້ນະ ອັນຕະລາຍພີ່ນ້ອງເອີຍເນາະ. ພໍ່ແມ່ນອນໂກກໆຢູ່ ເພາະວ່າລູກພັດນອນກວບໜ້າຢູ່ໂຢ ເມື່ອມາພັດໂຢ. ອັນຕະລາຍ ຊ່ວງນີ້ນີ້ ເຮົາຕ້ອງລະວັງເພິ່ນໃຫ້ດີຫັ້ນນະ. ໂດຍ. ລູກຂ້ອຍຄືກັນ ຕອນເພິ່ນຫັດຢາກຄວ່ຳນະ. ໂດຍ. ແບບ ໜ້າເພິ່ນຊິແບບກະພຸບໃສ່ທີ່ນອນເລີຍ. ໂດຍ ກະຜ້າຫົ່ມນັ້ນແຫຼະ. ຫາຍໃຈບໍ່ອອກເລີຍໄດ໋ນ້ອງເອີຍ. ເພິ່ນບໍ່ສະບາຍເນາະ. ໂດຍ. ເພິ່ນກິນຢູ່ບໍ່ເຂົ້າຊະນ້ອງ? ກິນຢູ່ ແຕ່ບໍ່ຄືແບບມື້ນັ້ນ ລາວກິນແບບໝໍ້ໜຶ່ງເບິດ ໝົດເລີຍ. ນີ້ບໍ່ໝົດນະ. ແຕ່ວ່າເພິ່ນບໍ່ສະບາຍນີ້ ເພິ່ນບໍ່ຄ່ອຍກິນປານໃດເນາະ. ໂດຍ. ມາກໍຖືກຊ່ວງເພິ່ນກຳລັງຊິໄປຖອນມັນພີ່ນ້ອງເນາະ ໄປຖອນມັນກາງຄືນ ກໍກັບມາປະມານ 9 10 ໂມງພຸ້ນແຫຼະເນາະ. ໂດຍ. ມື້ອື່ນກໍຂົນບໍ່? ຂຶ້ນລົດ. ແບບວ່າໄປຖອນຕອນເຊົ້າ ໄປບັດນີ້ເອົາຂົນຂຶ້ນລົດບໍ່ບັດນີ້? ໂດຍ ມື້ອື່ນ. ອໍ ມື້ອື່ນເຊົ້ານີ້ຂົນຂຶ້ນລົດ. ໂດຍ. ຖອນຊິໄດ້ຫຼາຍປານໃດນີ້ນ້ອງ ໄປປະມານ 5-6 ໂມງແບບນີ້ນະ? ເບິດໄດ້ສ່ວນໜຶ່ງ. ໄດ້ເບິດເລີຍບໍ່? ໄດ້. ຖອນງ່າຍຕິ? ງ່າຍ ກາງອັນນັ້ນ ກາງຄືນ. ຢູ່ພີ້ບໍ່ເຄີຍເຮັດແລ້ວກາງເວັນ ມີແຕ່ເອົາຂຶ້ນລົດຢ່າງດຽວກາງເວັນ. ບໍ່? ໂດຍ. ມີແຕ່ເໝົາເຮັດກາງຄືນເນາະ. ໂດຍ. ເມຍກໍໄປບໍ່? ໂດຍ. ປະລູກໄວ້ນຳຍ່າ. ໂດຍ. ຈັກໂມງນີ້ເພິ່ນນອນຄົນນ້ອຍນີ້? 7-8 ໂມງລາວກໍນອນ. 7-8 ໂມງ ຕື່ນຈັກໂມງບັດນີ້? ໂອ້ ຕາມລາວຢາກຕື່ນ. ຕອນເພິ່ນຕື່ນກໍຄືເພິ່ນຍ່ຽວເນາະ. ໂດຍ. ຍ່ຽວ ຫຼືວ່າຢາກກິນນົມຫັ້ນແຫຼະເນາະ. ໂດຍ. ໄອພີ່ນ້ອງເອີຍເນາະ ເປັນຕາກະບາບຄົນນ້ອຍ. ສົງສານເດ້ ວ່ານ້ອງເອັດຕ້ອງພາລູກໄປຫາໝໍເດີ ເອັດເດີ. ໂດຍ. ບໍ່ແພງດອກ ພາໄປກໍໄດ້ ເຈົ້າພາເພິ່ນໄປ ນີ້ຢູ່ໃນເມືອງແສນນີ້. ໂດຍ. ຄລີນິກໂຕນັ້ນນະ ຊື້ຢາຫຍັງໃຫ້ນ້ອງເພິ່ນກິນນັ້ນແຫຼະ. ກາງຄືນໄອເອົາຮອກເອົາຮອກບໍ່? ໂດຍ. ກາງເວັນນີ້ທຳມະດາ ກໍບໍ່ໄດ້ຮູ້ໄດ້ວ່າ ອັນ ເພິ່ນເປັນໄອເປັນຫຍັງຫັ້ນນະພີ່ນ້ອງ. ເຮົາກໍຫາກໍຊິເຂົ້າມານີ້ນະ ເຂົ້າມາແລ້ວມາເຈີແບບອາກາດປ່ຽນແປງນະວ່າ ຫຼືວ່າແນວໃດເນາະ ເພິ່ນກໍເລີຍ ອັນ ບໍ່ສະບາຍເນາະ ຄົນນ້ອຍ. ແຕ່ວ່າບໍ່ໄຫ້ເນາະ ກາງເວັນເນາະ. ໂດຍ. ໂອ້ ໂອ້ ຈະ ຈະ ບັງລະ ຈະ. ສະບາຍດີປ້າລຸງ. ສະບາຍດີປ້າລຸງ ໃຫຍ່ມາເປັນຢູທູບເບີເດີ. ສະຫວັດດີຄັບ ສະຫວັດດີຄັບ ຄົນນ້ອຍພີ່ນ້ອງເນາະ. ສະບາຍດີ ສະບາຍດີ. ໃຫຍ່ມາຢາກໃຫ້ລູກເປັນຫຍັງເອັດ? ບໍ່ຮູ້. ສຳລັບເຈົ້າດອກວ່າ ຄວາມຄິດເຈົ້າຫັ້ນນະ. ຢາກໃຫ້ລາວບວດ. ຢາກໃຫ້ລູກບວດ. ໂດຍ ຢ້ານແບບຢູ່ແຖວນີ້ ຢ້ານແບບຕິດຢາ. ອໍ ຢາກໃຫ້ເພິ່ນບວດເປັນພະບໍ່? ໂດຍ. ບວດຮຽນກໍໄດ້ເນາະ. ໂດຍ. ເອົາ ເພິ່ນຢາກໃຫ້ລາວບວດເປັນພະ ກໍບໍ່ຮູ້ວ່າເພິ່ນຊິໄປຕາມລອຍບໍ່ ພີ່ນ້ອງເນາະ. ໂດຍ. ແຕ່ວ່າຢ້ານລາວຢູ່ແຖມບ້ານນີ້ ຢ້ານລາວຕິດຢານະ. ມັນກໍຢູ່ນຳຄົນຄືກັນ. ກໍຕ້ອງບອກສອນເພິ່ນແດ່ຫັ້ນແຫຼະເນາະ. ໂດຍ. ບາງທີຜູ້ຊາຍມັນກໍບໍ່ຄືກັນແຕ່ລະຄົນເນາະ ພີ່ນ້ອງເນາະ. ຢ່າເພີ່ມຢ້ານແຕ່ກ່ອນເນາະ. ແຕ່ເວົ້າເພື່ອຢ້ານລາວບໍ່ນັບກໍຢ່າລາວ. ໂດຍ ແຕ່ວ່າເນາະ ລູກຊາຍກໍຢາກ ພໍ່ກໍຢາກໃຫ້ບວດເນາະ. ໂດຍ. ຢາກໃຫ້ຫົ່ມຜ້າເຫຼືອງພີ່ນ້ອງເນາະ. ແຕ່ວ່າບວດຮຽນແຖວນີ້ມີບໍ່ ບວດຮຽນຊະນ້ອງ? ບໍ່ມີຕິ? ໂດຍ ຢູ່ເຊໂປນ. ມີແຕ່ຢູ່ເຊໂປນພຸ້ນແຫຼະ. ງໍແງແຫຼະປານນີ້ເນາະ. ພີ່ນ້ອງເອີຍເນາະ ກິນເຂົ້າແລ້ວບໍ່ເຈົ້ານະ? ກິນແລ້ວ. ກິນກັບຫຍັງນະ? ກິນກັບໜໍ່ໄມ້. ໃຜໄປຫາໜໍ່ໄມ້ມາ? ເມຍອັນນັ້ນຂຸດຂຸມມັນກໍຫາເລີຍ. ກໍຄືຂຸດຂຸມມັນແລ້ວກໍໄປຫາໜໍ່ໄມ້ພ້ອມ. ໂດຍ. ແລ້ວກໍເອົາມາຕົ້ມ ຫຼືວ່າແກງບໍ່? ໂດຍ. ແກງກິນເນາະ. ໂດຍ. ເຂດນີ້ໜໍ່ໄມ້ເລີ່ມອອກແລ້ວພີ່ນ້ອງເນາະ. ກໍບໍ່ຮູ້ວ່າຝົນຕົກທາງໃດ ອາກາດອົບເອົ້າຂະໜາດເລີຍພີ່ນ້ອງເອີຍເນາະ ຕອນນີ້ນະ. ນ້ອງເອັດເພິ່ນກໍຊິໄປລຸຍງານຕໍ່ແລ້ວພີ່ນ້ອງ ຊິໄປຫາຂົນມັນເພີ່ມແລ້ວ. ຄົນນ້ອຍນີ້ ສົງໄສແບບອັນນັ້ນພີ່ນ້ອງ ແບບວ່າບໍ່ສະບາຍໂຕເນາະ ແບບວ່າຢາກງໍແງແດ່ເນາະ. ກິນເຂົ້າໄປຫຼາຍເຕີບແລ້ວບໍ່ຈັກອັນນີ້ເນາະ. ໄອເອົາຮອກເອົາຮອກເລີຍພີ່ນ້ອງເອີຍເນາະ. ໄປເອົາໃຫ້ເພິ່ນໄປກິນນົມນຳແມ່ເພິ່ນ ນ້ອງເອັດ. ໂອ້ ແມ່ເພິ່ນຢູ່ພຸ້ນເນາະ. ສະບາຍດີນ້ອງແກັດເດີ. ກຳລັງຊິ ໄປລຸຍອັນກົ້ນມັນອີກເນາະ. ໂດຍ. ປະບັກຫຼ້າໄວ້ຢູ່ນຳຍ່າ ເພິ່ນບໍ່ສະບາຍ ເພິ່ນລົດບໍ່ອັນນັ້ນເນາະ ເພິ່ນບໍ່ຢາກຫຼິ້ນປານໃດພີ່ນ້ອງເອີຍເນາະ. ພາເພິ່ນໄປຫາໝໍແດ່ເດີ ຖ້າປະຫຼາຍມື້ແລ້ວອັນຕະລາຍປອດເດີ. ໂດຍ ໂດຍ. ເພິ່ນໄອເດ້ນ້ອງເອັດ. ໂດຍ. ຂະໜາດວ່າ ເຈົ້າເບິ່ງ ຂະໜາດວ່າຜູ້ໃຫຍ່ໄອນະ ຍັງດຶກໄອເບິ່ງແຮງໜຶ່ງໄດ໋ນ້ອງ. ໂດຍ. ອັນນີ້ເດັກນ້ອຍອັນຕະລາຍນ້ອງເອີຍເນາະ. ໄປກະ ເພິ່ນກະຊິຈັດຢາໃຫ້ດອກເນາະ ຢາດີຫວັດ ຢາດີໄຂ້ ເພາະວ່າກາງຄືນມາແຫຼະ ນ້ອງເພິ່ນໂຕຮ້ອນແມ່ນບໍ່? ຂະໜາດວ່າເຈົ້າບໍ່ສະບາຍ ເຈົ້າຍັງຢູ່ຍາກ. ໂດຍ. ເຫັນບໍ່ ຊ່ວງເຈົ້າເປັນອີຫຍັງ ອັນ ຄັນ ເປັນຄັນນະເດ້ ເຈົ້າຈົນໄຫ້ຕອນນັ້ນເນາະ. ໂດຍ. ຄຸມື້ນີ້ກໍບໍ່ໄດ້ວ່າຊິເປັນບັດນີ້ເນາະ. ໂດຍ. ກໍຄືຍັງມີບໍ່ ຕຸ່ມທີ່ວ່າມັນ ບັດມັນຫາຍ? ບໍ່ມີ. ຍັງບໍ່ໄດ້ມີ ບໍ່ມີບໍ່? ໂດຍ. ຫາຍໝົດແລ້ວເນາະ. ອໍ ມັນຍຸບລົງໝົດແລ້ວເນາະ. ໂດຍ. ຊ່ວງນັ້ນຢູ່ຍາກເດ້ ຊ່ວງນັ້ນເນາະ. ໂດຍ. ໂອ້ ກິນເຂົ້າກໍບໍ່ ກິນເຂົ້າກໍບໍ່ໄດ້ ນອນກໍຊິບໍ່ຫຼັບ. ໂດຍ. ພາລາວໄປເລີຍຕອນນັ້ນພີ່ນ້ອງ ຕັດສິນໃຈດ່ວນເລີຍເນາະ ພານ້ອງເພິ່ນໄປພີ່ນ້ອງເອີຍເນາະ. ໂອ້ ເນາະ ທາງນັ້ນກໍກຳລັງຊິກະກຽມໄປພີ່ນ້ອງເອີຍເນາະ. ໂດຍ. ກຳລັງເນາະ ຊິໄປແລ້ວເນາະ. ໂດຍ. ໄກບໍ່ບ່ອນໄປ? ບໍ່ໄດ້ໄກປານໃດ ບໍ່ຮອດ 30 ນາທີ. ບໍ່ຮອດ 30 ນາທີ. ໂດຍ. ໄປຈອດລົດໄວ້ຢູ່ໝ່ອງສວນເລີຍບໍ່ ນັ້ນນະ? ໂດຍ ໝ່ອງສວນ. ອໍ ຄິດວ່າເອົາໄປຈອດໄວ້ທົ່ວທີບທົ່ວແດນຫັ້ນນະ. ບໍ່ ບໍ່ແມ່ນເນາະ. ໂດຍ. ເອົາລົດຄັນນີ້ແຫຼະໄປເນາະ. ໂດຍ. ມີປະໂຫຍດຫຼາຍເນາະ ໄດ້ລົດມາກໍໄດ້ເນາະ. ໂດຍ. ຖ້າບໍ່ມີລົດນີ້ກໍເອົາລົດໃຜໄປ? ລົດພໍ່ແລ້ວຕິ ລົດຮ້າງຄັນນັ້ນແຫຼະເນາະ. ໂດຍ. ໄຄແດ່ຊະເນາະ. ໂດຍ. ມີລົດມີລາງແຫຼະເນາະພີ່ນ້ອງ ສະດວກສະບາຍຂຶ້ນກວ່າເກົ່າແຫຼະເນາະ. ໂດຍ. ໄປຊະພີ່ນ້ອງເອີຍເນາະ ດຽວໃຫ້ນ້ອງເອັດເພິ່ນໄປວຽກໄປງານກ່ອນເນາະ ໄປຫາລຸຍກົ້ນມັນເນາະ. ມື້ນີ້ແລ້ວບໍ່ ມື້ນີ້ກົ້ນມັນ? ແລ້ວ. ມື້ອື່ນກໍຂຶ້ນລົດ. ໄດ້ຈັກລ້ານແລ້ວຂອງເອື້ອຍເຈົ້າ? ຍັງບໍ່ທັນຂາຍ. ຍັງບໍ່? ໂດຍ. ອໍ ຄິດວ່າຂາຍແຫຼະ ຄືແບບກົ້ນ ຫາກະກົ້ນນີ້ບໍ່ ຫາກະກົ້ນມື້ນີ້ບໍ່ ຫຼືວ່າແນວໃດ? ມື້ວານນີ້ແລ້ວ. ກົ້ນມື້ວານນີ້. ໂດຍ. ຕອນເຊົ້າໄປກົ້ນບໍ່? ບໍ່ ກົ້ນເອົາກາງຄືນບໍ່? ກາງຄືນແຫຼະ ມື້ນີ້ກະຫົນມ້ຽນ ກອງມ້ຽນ. ອໍ ກິໂລເທົ່າໃດຄຸມື້ນີ້? 900. ຫຼຸດລົງ ຫຼຸດລົງເນາະ. ໂດຍ. ຄືບໍ່ຂຶ້ນເນາະ ມັນຊິເບິດແລ້ວເນາະ. ໂດຍ. ຫຼຸບຫຼາຍແລ້ວນີ້ເນາະ. ໂດຍ. ມັນລົດ ບໍ່ໄດ້ເງິນພີ່ນ້ອງ ຊ່ວງໂລ 1100 1200 ລາວເປັນຫຍັງລາວຄືບໍ່ຢາກຖອນ? ບໍ່ຮູ້ນຳລາວ. ລາວມີເງິນໃຊ້ບໍ່? ຈັກບໍ່ຮູ້ນຳເຂົາເຈົ້າ. ແຕ່ວ່າເຈົ້ານະ ກົ້ນແລ້ວແຕ່ດົນແລ້ວຂອງເຈົ້າເນາະ. ໂດຍ ຖ້າແຕ່ຂຸດຍັງບໍ່ແລ້ວ. ຖອນເບິດແລ້ວຕິ? ໂດຍ. ພີ່ນ້ອງເອີຍເນາະ ເອົ້າ ຈັ່ງໃດກະດູແລລູກດີໆເດີ ນ້ອງເອັດເດີ. ໂດຍ. ເນາະ ເພາະວ່າເພິ່ນກະ ນັ້ນແຫຼະ ເດັກນ້ອຍກຳລັງໃຫຍ່ພີ່ນ້ອງ ເພາະວ່າເພິ່ນບໍ່ສະບົງສະບາຍເດ້. ດຽວມື້ອື່ນມາ ຊິມາແວະມາຢ້ຽມອີກເນາະພີ່ນ້ອງ ກໍຊິແວະມາຢ້ຽມທາງນ້ອງອຸ້ມບຸນເພິ່ນພີ່ນ້ອງ. ນ້ອງເພິ່ນກຳລັງໜ້າຮັກ FC ກໍວ່າຢາກເຫັນນ້ອງອຸ້ມບຸນ ໄປຢອກນ້ອງອຸ້ມບຸນອີກແດ່ວ່າຊັ້ນເນາະພີ່ນ້ອງ ກໍເລີຍວ່າ ເອົ້າ ມີໂອກາດເນາະ ແວະວຽນມາຫາທາງນ້ອງຊາຍອີກພີ່ນ້ອງເອີຍເນາະ. ໂດຍ. ເພິ່ນກະບໍ່ສະບົງສະບາຍ ລູກຊາຍກໍໄດ້ເນາະ ເຮັດແນວໃດເນາະ ອາກາດມັນປ່ຽນ ຂະໜາດຜູ້ໃຫຍ່ຍັງປັບໂຕບໍ່ທັນເລີຍ. ໂດຍ. ບາງທີກໍເປັນຂີ້ມູກຂີ້ມີກເລີຍພີ່ນ້ອງເອີຍເນາະ. ສອງເທື່ອແລ້ວ ແຕ່ມື້ນັ້ນວ່າຊື້ອັນຕິດຫົວເດັກນ້ອຍກະໄດ້ສອງສາມມື້ແລ້ວກໍດີ. ນີ້ເລີ່ມເປັນຄືນອີກ. ອໍ ແຜ່ນຕິດຫົວຫັ້ນບໍ່? ໂດຍ. ດູດອັນນ່າ ໄຂ້ຫັ້ນບໍ່? ໂດຍ. ກະເລີຍກະເຊົາແບບນີ້ ເລີ່ມເປັນມື້ວານນີ້. ອາກາດປ່ຽນເນາະ. ໂດຍ. ມັນລົດຢາກຍາກແດ່ພີ່ນ້ອງເອີຍເນາະ. ເພາະວ່າເພິ່ນເດັກນ້ອຍ ບອກບໍ່ໄດ້ວ່າເຈັບຫຍັງ ມີແຕ່ເດົາເອົາຢ່າງດຽວວ່າເປັນໄຂ້ ເປັນໄອເທົ່ານັ້ນເນາະ. ໂດຍ. ມີແຕ່ບາຍຄີງເບິ່ງເດັກນ້ອຍເອີຍ. ພີ່ນ້ອງເດັກນ້ອຍເນາະ ທາງນ້ອງແກັດກະກຳລັງເອົານົມໃຫ້ຄົນນ້ອຍກິນຢູ່ ເພາະວ່າເພິ່ນຊິໄປລຸຍນຳກັນເດ້ພີ່ນ້ອງເອີຍເນາະ. ປະມານ 7 ໂມງ 8 ໂມງກໍເພິ່ນກໍຫຼັບແລ້ວເນາະ ເດັກນ້ອຍເນາະ. ກໍເລີຍໄປຊ່ອຍທາງເອື້ອຍ ກໍເອື້ອຍຊ່ອຍຂຸດສວນມັນ. ຕ່າງຄົນຕ່າງຊ່ອຍກັນເນາະ. ໂດຍ. ດີແລ້ວ ດີແລ້ວນ້ອງເອີຍເນາະ ແປວ່າຊົດຊ່ວຍກັນ. ລົດຍັງຂີ່ດີປົກກະຕິລະຫວາ ບໍ່ໄດ້ມີບັນຫາຫຍັງລະຫວາ? ໂດຍ. ລົດຈັກເຈົ້າຫາໄດ້? ໂດຍ. ອໍ ຄິດວ່າມີບັນຫາ ບໍ່ມີດອກເນາະ. ໂດຍ. ມີແຕ່ໝັ່ນເບິ່ງ ເຊັກເບິ່ງນ້ຳມັນເຄື່ອງມັນ. ໂດຍ. ເທົ່ານັ້ນແຫຼະພີ່ນ້ອງເອີຍເນາະ ເພາະວ່າລົດຍີ່ຫໍ້ຮອນດ້ານີ້ໃຊ້ໄດ້ຫຼາຍປີພີ່ນ້ອງ ຄັນວ່າເຮົາບໍ່ໃຫ້ນ້ຳມັນເຄື່ອງມັນຂາດ ມັນກະຊິຢູ່ນຳເຮົາດົນໆ ພີ່ນ້ອງເອີຍເນາະ. ໂດຍ. ກໍມີແຕ່ເຊັກນຳໂຕນັ້ນ ຖ້າເຮົາໄປດຸ ເຮົາກໍຕ້ອງປ່ຽນນ້ຳມັນເຄື່ອງ ເຖິງວ່າມັນຊິບໍ່ເບິດ ເຮົາກໍຕ້ອງປ່ຽນໄດ໋ນ້ອງເອີຍ. ໂດຍ. ເນາະ ປະມານນີ້ພີ່ນ້ອງເອີຍເນາະ ເພາະວ່າລົດເນາະ ມັນໄປທຸກມື້ ມັນກໍຕ້ອງມີການສຽດສີພີ່ນ້ອງເອີຍເນາະ. ໂດຍ. ເພື່ອເຮົາຊິໄດ້ຄັນໜຶ່ງກໍ ຈະວ່າຈັກລ້ານ ຄັນໜຶ່ງ 13 ລ້ານ 14 ລ້ານເນາະ. ໂດຍ. ຫາໝົດປີນີ້ກໍບໍ່ໄດ້. ໂອ້ຍ ແທ້ແຫຼະ 100 ເປີເຊັນ. ໂດຍ. ເນາະ ເອົ້າ ຂອບມຸກຂອບໃຈຫຼາຍໆເດີເອັດເດີ. ໂດຍ. ຈັ່ງໃດກໍສູ້ໆເນາະ ເພາະວ່າເຮົາເຮັດແນວໃດຊະເນາະ ເຮົາບໍ່ມີ ເຮົາກໍຕ້ອງສູ້ ເຮົາກໍຕ້ອງດີ້ນລົນຕໍ່ໄປແຫຼະພີ່ນ້ອງເນາະ. ໂດຍ. ມື້ນີ້ກໍເນາະ ມາຢ້ຽມທາງຫຼານນຳພີ່ນ້ອງເອີຍເນາະ ນ້ອງອຸ້ມບຸນເພິ່ນນັ້ນແຫຼະພີ່ນ້ອງເອີຍ. ໂດຍ. ໂອເຄພີ່ນ້ອງເອີຍເນາະ ຕອນນີ້ຄົນນ້ອຍກະກິນນົມອີ່ມແລ້ວ ພໍ່ກັບແມ່ກໍຊິໄປລຸຍງານຕໍ່ແລ້ວເນາະ ຊິໄປຖອນມັນແລ້ວເນາະ. ໂດຍ. ຈັ່ງໃດກໍສູ້ໆເດີນ້ອງສອງຄົນເດີ. ໂດຍ. ເປັນກຳລັງໃຈໃຫ້ເນາະ ຖ້າບັກຫຼ້າຍັງບໍ່ຫາຍ ພາເພິ່ນໄປຫາໝໍແດ່ເດີນ້ອງເດີ. ໂດຍ. ເພາະວ່າອັນເດັກນ້ອຍຊ້ຳເນາະ ເປັນຫ່ວງເດ້ ຂ້ອຍກໍໄດ້ ພີ່ນ້ອງ ຂະໜາດລູກເຮົາກໍ ມື້ໃດບໍ່ສະບາຍແລ້ວ ເຮົາກໍຄືແບບຄົນເປັນພໍ່ເປັນແມ່ກໍຈັກຊິເຮັດຈັ່ງໃດ ເພິ່ນປາກບໍ່ເປັນພີ່ນ້ອງເອີຍເນາະ. ມື້ນີ້ພາມາແດ່ເດີພີ່ນ້ອງເດີ ພາມາຢ້ຽມມາຊົມນ້ອງອຸ້ມບຸນ ຄວາມໜ້າຮັກຂອງນ້ອງເພິ່ນ ແນວຜູກເພິ່ນ ຈາມອະຮອກອະຮອກເລີຍ ເປັນຫວັດເປັນໄອພ້ອມແຫຼະນີ້. ເອົາ ມື້ອື່ນຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ເອົາ ໄປແລ້ວເດີ ບັດນີ້ເດີນ້ອງເດີ. ເອົາ ສະບາຍດີເດີ. ໄປໆ ພີ່ນ້ອງເອີຍເນາະ.